ສະບາຍດີເດີ້. ສະບາຍດີ. ໂອເຄ ເປັນຈັ່ງໃດມື້ນີ້ໄດ້ເຂົ້າຕະຫຼາດບໍ່? ມີໃຜໄດ້ເຂົ້າເທຣດແດ່? ເຂົ້າເດີ້ ຕິດລົບ 10 ຫຼຽນ ກຳລັງແກ້. ອ້າວ ຕິດລົບແທ້. ມື້ນີ້ກໍຖືວ່າຕະຫຼາດງາມຢູ່ເດ້ ຕາມທີ່ສັງເກດເບິ່ງເນາະ ແຕ່ລະຄົນທີ່ເຂົາເຈົ້າເປີດມີດຕິງເນາະ ຖ້າວ່າຕະຫຼາດມື້ທີ່ມັນສະວິງ ມື້ທີ່ມັນຜັນຜວນ ຫຼາຍຄົນກໍອາດຈະຕິດລົບເນາະ ບໍ່ວ່າແຕ່ໃຜ ກາຟທີ່ມັນສະວິງໃນຊ່ວງ 1 ວິ 2 ວິສຸດທ້າຍນີ້ ໃຜກໍວິເຄາະຍາກຄືກັນ. ແຕ່ຖ້າວ່າມື້ທີ່ຕະຫຼາດມັນນິ່ງເນາະ ຫຼາຍໆຄົນກໍວິເຄາະກໍມີໂອກາດທີ່ຈະໄດ້ກຳໄລ. ສະນັ້ນໃນການເທຣດນີ້ຄືເຮົາພະຍາຍາມລໍຈັງຫວະເອົາ ຖ້າຊ່ວງທີ່ມັນສະວິງ ມັນປ່ຽນແປງໃນຊ່ວງສຸດທ້າຍ ເຮົາກໍບໍ່ຈຳເປັນຕ້ອງເທຣດ ເພາະເຮົາຮູ້ຢູ່ແລ້ວ ຖ້າເຮົາເທຣດໄປກະໂອກາດທີ່ຈະເສຍມັນກໍມີຫຼາຍ. ສະບາຍດີຄົນທີ່ເຂົ້າມາໃໝ່ເດີ້. ດຽວຈະແຊໜ້າຈໍເຮົາເນາະ ດຽວຈະແຊໜ້າຈໍເລີຍ. ໂອເຄ ທຸກຄົນເຫັນໜ້າຈໍແລ້ວບໍ່? ເປີດໄມໂອ້ລົມກັນໄດ້ເນາະ. ດຽວເບິ່ງກັນວ່າເຮົາຈະເທຣດໃນກຣາຟຕົວໃດໃນມື້ນີ້ເນາະ. ເມື່ອວານນີ້ເຮົາກໍເທຣດໃນກຣາຟຂອງຫຼາຍກຣາຟຢູ່. ເບິ່ງມື້ນີ້ເຮົາຈະເທຣດຕົວໃດ. ເບິ່ງເປັນ BTC ເດີ້. ສຳລັບງົບທີ່ໃຊ້ເທຣດໃນມື້ນີ້ກະໃຊ້ຢູ່ 300 ເນາະ 377 ດອນ. ເບິ່ງເນາະວ່າເຮົາຈະມີການບໍລິຫານເງິນແບບໃດ ແລະ ການເກັບກຳໄລຂອງເຮົາຈະເອົາເທົ່າໃດ ເອົາຈັກເປີເຊັນຂອງຕົ້ນທຶນ. ກ່ອນອື່ນກະເຮົາເລືອກເບິ່ງກຣາຟກ່ອນ. ເອົາ BTC ບໍ່ເນາະ BTC ນີ້ກໍຖືວ່າຂາຂຶ້ນ ຂາຂຶ້ນ ແນວໂນ້ມຂອງຕະຫຼາດນີ້ຖືວ່າຂາຂຶ້ນເລີຍ. ແຕ່ໃຈໜຶ່ງນີ້ຢາກເທຣດທອງຄຳຢູ່ ແຕ່ວ່າທອງຄຳນີ້ຢາກຫຼິ້ນໄຊເວເນາະໃນຈຸດນີ້. ມາ ໂອເຄ ດຽວເຮົາຈະເທຣດໃນກຣາຟຂອງ BTC ເດີ້ ຖ້າວ່າໃນຕະຫຼາດຂອງ BTC ເຮົາເຂົ້າບໍ່ໄດ້ ເຮົາກໍຈຶ່ງປ່ຽນກຣາຟໃໝ່. ສຳລັບໃຜທີ່ເຂົ້າມາແລ້ວ ປັບກຣາຟມາທີ່ BTC ເດີ້. ສຳລັບໃຜທີ່ເຂົ້າມາເນາະ ຖ້າວ່າຢາກຈະເທຣດຕາມກະເທຣດໄດ້ເນາະ ວິເຄາະກຣາຟນຳກັນ. ຖ້າວິເຄາະຕົງກະຕາມໄດ້ ວິເຄາະບໍ່ຕົງມັນກະສາມາດສວນໄດ້ເນາະ. ຂ້ອຍກະເປັນການທີ່ມາເທຣດ ມາແຊປະສົບການໃຫ້ກັບທຸກຄົນນັ້ນ ບໍ່ວ່າຈະເປັນມືໃໝ່ ຫຼື ມືເກົ່າ ໄດ້ເຂົ້າຮ່ວມສຶກສາ ແລ້ວກະວິເຄາະນຳກັນ. ເຊິ່ງຂ້ອຍກະບໍ່ສາມາດກາຣັນຕີໄດ້ດອກວ່າ ໃນຮອບນີ້ຂ້ອຍຈະມີກຳໄລບໍ່ ຫຼື ມີກຳໄລຈັກຫຼຽນ ເພາະເຮົາກໍບໍ່ໄດ້ຮູ້ອະນາຄົດລ່ວງໜ້າຂະໜາດນັ້ນເນາະ. ເປັນການທີ່ເຮົານັ້ນມາເທຣດສົດໆ ວິເຄາະກຣາຟສົດໆໃຫ້ກັບທຸກຄົນເບິ່ງ ແລ້ວກະທຸກຄົນກໍວິເຄາະນຳກັນ. ແນ່ນອນໃນການວິເຄາະຂອງເຮົາ ມັນກະຈະບໍ່ໄດ້ວິນ ຫຼືວ່າຊະນະ 100% ຫຼືວ່າຊະນະທຸກອໍເດີ ມັນກະມີໄດ້ແດ່ເສຍແດ່. ແຕ່ສຳຄັນຄືໃນເລື່ອງຂອງການບໍລິຫານຕົ້ນທຶນ ບໍລິຫານພອດຂອງເຮົາ ວ່າເຮົາມີງົບເທົ່າໃດ ເຮົາຈະບໍລິຫານຈັ່ງໃດ ໃນຕົ້ນທຶນທີ່ເຮົາມີ ຈຶ່ງຈະເຮັດໃຫ້ເຮົານັ້ນເພີ່ມໂອກາດໃນການທຳກຳໄລໄດ້ຫຼາຍຂຶ້ນ. ສຳລັບເປົ້າໝາຍໃນການເກັບກຳໄລຂອງຂ້ອຍໃນມື້ນີ້ ຫຼືວ່າໃນຮອບນີ້ເນາະ ກະຄື 377 ດອນເນາະ ຕົ້ນທຶນທີ່ຂ້ອຍມີ ແລະ ຂ້ອຍຈະເກັບກຳໄລປະມານຢູ່ຈັກ 20% ນະ. 20% ນີ້ຖືກຢູ່ເທົ່າໃດ? 10% ນີ້ຖືກຢູ່ປະມານ 37, 20% ນີ້ກະຖືກຢູ່ປະມານ 74 ດອນ. ມາ ດຽວມາເບິ່ງນະວ່າຈະເຮັດໄດ້ບໍ່ ໃນຕົ້ນທຶນ 300 ນີ້ເກັບກຳໄລ 20%. ໂອເຄ ກ່ອນທີ່ຈະເຂົ້າອໍເດີເນາະ ຕຸ້ຍກະຕ້ອງຂໍຢ້ຳອີກເທື່ອໜຶ່ງເນາະ ສຳລັບນີ້ ໃນການເປີດມີດຕິງນີ້ກະເປັນການທີ່ເປີດເທຣດສົດໆເນາະ ບໍ່ແມ່ນວ່າເປີດຂຶ້ນມາເພື່ອພາທຸກຄົນຫາເງິນແມ່ນແຕ່ຢ່າງໃດ. ສະນັ້ນເນາະ ໃຜທີ່ຈະເທຣດນຳ ກະຕ້ອງຍອມຮັບຄວາມສ່ຽງໃຫ້ໄດ້ ເພາະຂ້ອຍກະບໍ່ໄດ້ຮູ້ວ່າຈະມີກຳໄລບໍ່ໃນຮອບນີ້ ແຕ່ກະພະຍາຍາມວິເຄາະໃຫ້ດີທຸກໄມ້ເນາະ ໝັ້ນໃຈທຸກໄມ້ໃນການອອກອໍເດີ ແຕ່ວ່າຈະວິນຫຼືບໍ່ນັ້ນ ມາເບິ່ງກັນອີກເທື່ອໜຶ່ງ. ປັບເງິນເນາະ ສຳລັບໃຜທີ່ຈະເທຣດ ຫຼືວ່າໃຜທີ່ຍັງບໍ່ພ້ອມທີ່ຈະເອົາເງິນຈິງມາເທຣດ ກະເອົາບັນຊີເດໂມມາຝຶກເທຣດນຳກັນໄດ້ເນາະ. ມັນກະມີບັນຊີເດໂມໃຫ້ເຮົານັ້ນໄດ້ທົດລອງ ໄດ້ເທຣດຢູ່. ໄມ້ແລກພຸ້ນເດີ້ ຂ້ອຍຈະໄປຢູ່ 11 ໄປ 11 ດອນເດີ້. ໂອ້ ຖືວ່າ BTC ຊ່ວງນີ້ກະຕາມສີຂອງມັນຢູ່ ມັນຕາມສີຕາມຫຍັງ ຊື້ຫຍັງຂາຍ. າເບິ່ງກັນມື້ນີ້ເຮົາຈະແຫກໝານບໍ່ ຫຼືວ່າຊິແຈບຕັ້ງແຕ່ຕົ້ນເດືອນເລີຍ. ມື້ນີ້ກໍວັນທີ 1 ແລ້ວເນາະ. ມາເດີ ດຽວເຮົາເບິ່ງອໍເດີນີ້ເປັນອໍເດີແລກ ລໍເບິ່ງໃນຊ່ວງ 5 ວິສຸດທ້າຍເດີ. ລົງຊ່ວງ 5 ວິສຸດທ້າຍ. ອິນດິເຄເຕີສອງອັນນີ້ກໍຖືວ່າໄປໃນທິດທາງດຽວກັນເນາະ MACD ກໍຕັດກັນລົງ ແລ້ວກໍ Moving ກໍຊີ້ລົງ ຕາມຂາຍເດີ. ໄມ້ແລກຂອງເຮົາ ໄປທີ່ຝັ່ງຂາຍເດີ. ມາ ດຽວເບິ່ງເນາະ ໄມ້ແລກມັນຈະລົງມາໄດ້ບໍ່? ເຊິ່ງຈຸດນີ້ເປັນຫຍັງຈຶ່ງວ່າຂາຍລົງມາ? ຄ່ອຍຕາມອິນດິເຄເຕີເນາະ ທັງສອງອິນດິເຄເຕີເລີຍ ກໍຄືຈະເປັນທາງດ້ານຂອງ Moving Average ແລ້ວກະ MACD. MACD ນີ້ກະຕັດກັນລົງ ວອລຸມຂອງມັນກະເປັນສີແດງເຂັ້ມ. ສະນັ້ນໃນຈຸດນີ້ກໍເລີຍວ່າຕາມຂາຍລົງມາ. ດຽວເບິ່ງເນາະ ໄມ້ແລກຂອງເຮົາ ມາ ຈັ່ງໃດ ສາມ ອຶບ ຊຶບ ໂອເຄ ວິນແລ້ວໄມ້ແລກເຮົາເນາະ. ຫຼັງຈາກທີ່ວິນ ເຮົາກະເດີນເງິນປົກກະຕິ ໄປທີ່ 1 ດອນເດີ 1 ດອນ 11 ດອນ. ຕາມເປົ້າລະອາຈານ ເກັບມື້ລະ 1 ຫຼຽນ. ໂອເຄ ໂອ້ ມີວິໄນເອົາເນາະ ຝຶກວິໄນໄປກ່ອນໃນຊ່ວງແລກນີ້. ມາເບິ່ງອໍເດີ ວັນນີ້ຊິເບິ່ງອາຈານເທຣດດອກວັນນີ້. ໂອເຄ ເຂົ້າມາເບິ່ງໄດ້. ອໍເດີນີ້ຂາຍອີກເທື່ອໜຶ່ງເດີ ເຊລອີກເທື່ອໜຶ່ງ. ເຊິ່ງເປັນຫຍັງຈຶ່ງຂາຍ ກະຄືເກົ່າເນາະ ອິນດິເຄເຕີຕົວນີ້ກໍຍັງໄປໃນທິດທາງດຽວກັນ ແລະກະຂ້ອຍໄດ້ວາງກອບຖານແນວຮັບແນວຕ້ານໄວ້ກ່ອນໜ້ານີ້ແລ້ວ ຄືຈຸດນີ້ເປັນຖານແນວຮັບໃນຈຸດໃກ້ຄຽງທີ່ມັນຈະລົງມາ ແລະຕົວເທິງນີ້ຈະເປັນຖານແນວຕ້ານ. ດຽວເບິ່ງກັນວ່າມັນຈະຫຼິ້ນໃນກອບຕົວນີ້ບໍ່. ຖ້າມັນທະລຸລົງມາ ອາດຈະເປັນເທຣນຂາລົງລົງມາເລີຍ ໃນໂຊນນີ້ເນາະ. ອ້າຍຕຸ້ຍອອກຈາກມາແລ້ວ ອ້າຍຕຸ້ຍ. ອໍເດີນີ້ເປັນອໍເດີທີສອງເດີ. ປຶບ ໂອ້ ເກືອບເນາະຄົນເນາະ. ໂອ້ ສຽວເລີຍຄົນເນາະ ກີ້ນີ້ປຶບຂຶ້ນໄປ ໂອ້ ຄິດວ່າມັນຈະເດ້ງຂຶ້ນໄປແລ້ວບໍ່ໄດ້ໃດ໋. ປັບເງິນເດີ ປັບເງິນໄປກັນຕໍ່. ໂອ້ ຖືວ່າເລີ່ມມີແຮງຊື້ເຂົ້າມາເນາະ ເລີ່ມມີແຮງຊື້ຜັກດັນລາຄາຂຶ້ນໄປລະ. ໃນຈຸດນີ້ລົງມາໃກ້ກັບຖານ ໃນແທ່ງກ່ອນໜ້າທີ່ວ່າລົງມາໃກ້ແລ້ວຜັກດັນລາຄາຂຶ້ນໄປ ຊື້ເດີ ອໍເດີນີ້ຊື້ເດີ. ມາ ບາຍເດີ. ອອກໄປສອງໄມ້ເນາະ ໄມ້ນີ້ເປັນໄມ້ທີສາມ ໄມ້ນີ້ເປັນໄມ້ທີສາມ. ມາ ດຽວເບິ່ງເນາະວ່າເປັນຫຍັງຈຶ່ງວ່າຊື້ຂຶ້ນໄປໃນຈຸດນີ້. ຄືກຣາຟເນາະ ໃນແທ່ງທຽນກ່ອນໜ້ານີ້ ມັນລົງມາໃກ້ກັບຖານທີ່ເປັນຖານຮັບນີ້ແລ້ວ ມີແຮງຊື້ນັ້ນຜັກດັນລາຄາຂຶ້ນໄປແມ່ນບໍ່? ແທ່ງທຽນຕົວນີ້ມັນເກີດມີການປະຕິເສດລາຄາຢູ່ ແລະແທ່ງຕົວນີ້ກະມີແຮງຊື້ຜັກດັນຂຶ້ນໄປຊັດເຈນ ຂ້ອຍກໍເລີຍວ່າຕາມຊື້ຂຶ້ນໄປໃນຈຸດນີ້. ມາ ດຽວມາເບິ່ງນຳກັນວ່າມັນຈະຂຽວໃຫ້ເຮົາໄດ້ບໍ່? ອຶບ ໂອເຄ ນີ້ ມາ ໄປກັນຕໍ່ເດີ. ອໍເດີນີ້ໄປທີ 11 ຄືເກົ່າ. ໂອ້ ຂຶ້ນໄປສອງຂຽວແລ້ວລົງມາແດງເນາະ ຂຶ້ນໄປສອງຂຽວແລ້ວລົງມາແດງ. ຖ້າວ່າແທ່ງຕົວນີ້ມີແຮງຂາຍທີ່ແບບ ໂອເຄ ລົງມາຊັດເຈນແບບນີ້ນີ້ຕາມຂາຍເດີ. ມາ ອອກຈັກອໍເດີລະອາຈານ? ອອກໄປ ອໍເດີນີ້ເປັນອໍເດີທີສີ່ເນາະ ອໍເດີນີ້ເປັນອໍເດີທີສີ່ ອອກໄປກ່ອນໜ້ານີ້ຄືສາມອໍເດີ. ມາ ດຽວເບິ່ງກັນເນາະວ່າມັນຈະຜັກດັນລາຄາລົງມາຕໍ່ໄດ້ບໍ່ ເຊິ່ງມັນກະຈົ່ງຊ່ອງວ່າງຢູ່ໃນລະຫວ່າງນີ້. ກຣາຟນີ້ແມ່ນກຣາຟ BTC ແມ່ນບໍ່ຈານ? ແມ່ນ BTC ເດີ ຫຼືວ່າ Bitcoin ກຣາຟຂອງ Bitcoin. ມາ ແທ່ງກ່ອນໜ້ານີ້ຖືວ່າມີແຮງຂາຍທີ່ເທລົງມາຊັດເຈນ. ໂອ້ ວ່າຈັ່ງໃດ? ນິ່ງໄວ້ໄດ້ບໍ່? ອຶບ ໂອເຄ ສວຍ. ນີ້ ມາ ໄປກັນຕໍ່ເດີ ໄປກັນຕໍ່ ໄປທີ່ 11 ດອນ ຂ້ອຍຈະເດີນເງິນສະເໝີໄປເລີຍ ຖ້າວ່າຂ້ອຍວິນນະ ຖ້າຂ້ອຍວິນໄປເລື້ອຍໆ ຂ້ອຍຈະເດີນສະເໝີ ຖ້າວ່າຂ້ອຍພາດ ຂ້ອຍຈຶ່ງຈະຄູນເງິນຂຶ້ນໄປ. ອັນນີ້ຄືໃນເລື່ອງຂອງການເດີນເງິນ ການບໍລິຫານເງິນ. ໂອ້ ຄືວ່າ ອໍເດີນີ້ຊື້ເດີ ມາເບິ່ງເນາະວ່າກຣາຟມັນຈະຫຼິ້ນຄູ່ໄດ້ບໍ່? ມັນຈະຫຼິ້ນຄູ່ໃຫ້ເຮົາໄດ້ບໍ່? ໃນຈຸດນີ້ຕາມຊື້ຂຶ້ນໄປ. ຖ້າແທ່ງຕົວນີ້ຂຶ້ນໄປກືນກິນແທ່ງສີແດງນີ້ໂອເຄ ໂອກາດທີ່ຈະຂຶ້ນໄປເປັນຂຽວນີ້ກໍສູງເລີຍ ແຕ່ວ່າມັນຂຶ້ນໄປບໍ່ສາມາດກືນກິນແທ່ງແດງນີ້ໄດ້ເນາະ. ດຽວມາລຸ້ນກັນວ່າມັນຈະຂຶ້ນໄດ້ບໍ່? ເພາະວ່າມັນເລີ່ມມີການປະຕິເສດລາຄາ ຫຼືວ່າແຮງຊື້ນັ້ນຜັກດັນຂຶ້ນໄປຕັ້ງແຕ່ແທ່ງຕົວນີ້ແລ້ວ ຕັ້ງແຕ່ແທ່ງສີແດງຕົວນີ້ແລ້ວ ເຫັນບໍ່? ມັນລົງມາປຶບ ແຮງຊື້ນັ້ນຜັກດັນ ຜັກດັນຂຶ້ນໄປເລື້ອຍໆ. ສະນັ້ນ ອໍເດີນີ້ກໍເລີຍວ່າຕາມຊື້ຂຶ້ນໄປ. ໂອເຄ ອຶບ ເອີຍ ສວຍ ວິນມາງາມໆ ຫ້າໄມ້ເຮົາເນາະ ວິນມາງາມໆ ຫ້າໄມ້ຕິດລະ. ນີ້ ມາ ໄປກັນຕໍ່ເດີ້ ເຮົາວິນມາ ຫົກລະຕິອາຈານ ວິນຫົກໄມ້ຕິດລະຕິ. ຫົກຫວາ ຫ້າຕິບໍ? ຂ້ອຍວິນມາຫ້າໄມ້ ຫາກອອກໄປຫ້າໄມ້. ມາ ໄມ້ນີ້ໄມ້ທີຫົກຈະມາບໍ່? ໝົດໄຮ່ບາຍບົນນຳເຊົ້າ. ໂອ້ ຕອນນີ້ບໍ່ທັນຮອດເດີ້ ບໍ່ທັນລະ. ມີໃຜໄດ້ທັນບໍ່? ມີໃຜໄດ້ອອກບໍ່? ຕອນນີ້ບໍ່ທັນລະ ເວລາເຫຼືອປະມານຢູ່ 2 ວິ ຖ້າວ່າຂ້ອຍກົດກໍອາດຈະທັນຜູ້ດຽວ ແຕ່ວ່າໂອເຄ ບໍ່ຫຍັງ. ຖ້າວ່າເວລາມັນຊ້າ ເຮົາອັນນັ້ນເຫຼືອ 2 ວິ 3 ວິນີ້ກະບໍ່ອອກລະ. ມາ ສຳລັບກ່ອງຂອງຂວັນນີ້ໜ້າຈະໄດ້ເນາະ ໜ້າຈະໄດ້ລະ ແຕ່ວ່າກຳໄລຂອງເຮົາຍັງບໍ່ທັນຕາມເປົ້າເທື່ອ ທີ່ເຮົານັ້ນຢາກຈະໄດ້. ກຣາຟເລີ່ມຮອນດ້າ ມັນເລີ່ມຈະມາຫຼິ້ນໃນກອບໄຊເວນ້ອຍຂອງມັນລະນະ ຈາກທີ່ມັນຫຼິ້ນກອບໃຫຍ່ດຽວນີ້ ມາເບິ່ງເນາະວ່າມັນຈະຫຼິ້ນກອບນ້ອຍໆນີ້ບໍ່. ໃນຈຸດນີ້ເນາະ ມາ ດຽວມາເບິ່ງເດີ້ ພຶດຕິກຳຂອງແທ່ງຕົວນີ້. ໂອ້ ຖືວ່າເທລົງມາຢູ່ໄດ໋. ມາ ຕາມຊື່ເດີ້ ຄອຍເບິ່ງວ່າໂອກາດທີ່ມັນຈະຫຼິ້ນສະຫຼັບໄດ້ຢູ່ໃນໂຊນນີ້. ດຽວເບິ່ງເຮົາເນາະ ຫຼິ້ນໃນກອບນ້ອຍ ຖານນ້ອຍໆຕົວນີ້. ໄມ້ນີ້ຕາມຊື້ຂຶ້ນໄປ ເບິ່ງວ່າມັນຈະສະຫຼັບຄືທີ່ຂ້ອຍນັ້ນຄາດການໄດ້ບໍ່. ໃນໂຊນນີ້ມັນຈະຫຼິ້ນໄຊເວ ຫຼິ້ນສະຫຼັບກ່ອນ. ໂອ້ ນິ່ງຄັກແທ້. ໂອ້ ວ່າຈັ່ງໃດ? ດຽວເຮົາລຸ້ນກ່ອນເນາະ. ຂຶ້ນໄປງາມໆໄດ້ບໍ່? ຍາວໆ. ວ່າຈັ່ງໃດ? ສາມ ອຶບ ໂອເຄ ສວຍ. ນີ້ ງາມໆ ຫົກໄມ້ເຮົາເນາະ ງາມໆ ຫົກໄມ້ລະ. ໄປກັນຕໍ່ເດີ້ ໄປກັນຕໍ່ເນາະ ໄປທີ່ 11 ຄືເກົ່າເດີ້. ໂອ້ ແຕ່ວ່າແທ່ງຕົວນີ້ທະລຸເລີຍ ຍາວເລີຍ ປາດ ທະລຸໄປເລີຍ. ເປົ້າໄດ້ອ້າຍ ມື້ນີ້ເທົ່າໃດ? ໂອເຄ ຊື້ເດີ້ຮອນດ້າ ຊື້ອີກເດີ້. ຄືມື້ນີ້ເນາະ ຂ້ອຍເອົາກຳໄລປະມານ 100 ປາຍນີ້ລະ ແຕ່ວ່າກ່ອນໜ້ານີ້ຂ້ອຍກໍໄດ້ກຳໄລມາແລ້ວ. ດຽວມາເທຣດເກັບຕື່ມອີກໜ້ອຍໜຶ່ງ. ແທ່ງຕົວນີ້ເນາະ ໂອ້ ເຫັນວ່າມັນທະລຸຂຶ້ນໄປ ແຕ່ວ່າຂຶ້ນໄປຍາວຢູ່ໄດ໋. ແຕ່ວ່າເຊື່ອໝັ້ນໃນແຮງຊື້ເນາະ ເຊື່ອໝັ້ນໃນແຮງຊື້ວ່າ ເບິ່ງວ່າມັນຈະຂຶ້ນໃຫ້ເຮົາໄດ້ບໍ່. ຢ່າຟ້າວພັກໂຕຕິລະ. ເອົ້າ ວ່າຈັ່ງໃດ? ນະ ເອົ້າ ອຶບ ໜ້ອຍໜຶ່ງ ສາມ ອຶບ ໂອເຄ ສວຍ. ນີ້ ໂອ້ ເຈັດໄມ້ພຸ້ນເນາະ. ເຈັດໄມ້ງາມໆ ມີໃຜໄດ້ກຳ ຕຶງໆ ຈານ ຕຶງໆ ໂຄດຕຶງເລີຍ. ນີ້ ໄດ້ກຳໄລຕາມເປົ້າພຸ້ນເນາະ. ເຮົາອອກໄປເຈັດໄມ້ ເປົ້າໝາຍຄືກຳໄລ 20% ຂອງຕົ້ນທຶນບໍ? 20% ກໍຄືປະມານຢູ່ປະມານ 74 ແຕ່ວ່າໄດ້ມາ 73 ນີ້ກະໂອເຄລະ. ໄດ້ 73 ນີ້ອີກ 1 ດອນກະບໍ່ຫຍັງ ຍັງ 1 ດອນບໍ່ຕາມເປົ້າກະໂອເຄ ບໍ່ຫຍັງ. ເຮົາໄດ້ມາ 73 ດອນ ເຮົາອອກໄປເຈັດໄມ້ເນາະ ທັງເບິດໃນຮອບນີ້ກະຖືວ່າອັດຕາຊະນະນີ້ຮ້ອຍເລີຍ ບໍ່ພາດເລີຍເນາະ. ອັດຕາຊະນະນີ້ຮ້ອຍເລີຍ. ສຳລັບໃຜທີ່ອອກອໍເດີນຳກະອາດຈະໄດ້ກຳໄລ ອາດຈະໄດ້ກຳໄລຢູ່ເນາະ. ອອກ ທຸກຄົນລອງສະຫຼຸບມາເບິ່ງເນາະວ່າແຕ່ລະຄົນໃນຮອບນີ້ທີ່ເຂົ້າມານີ້ໄດ້ອີ່ຫຍັງແດ່ເນາະ ໄດ້ອີ່ຫຍັງແດ່. ເຊິ່ງຊ່ວງຈັງຫວະທີ່ຂ້ອຍເທຣດກະຖືກຊ່ວງທີ່ມັນນັ້ນ ຫຼິ້ນໃນກອບຢູ່ ຫຼິ້ນຕະຫຼາດຄູ່ແດ່ ຫຼິ້ນຕະຫຼາດສະຫຼັບແດ່ເນາະ ໃນໂຊນນີ້. ແລ້ວກະໃນຈຸດນີ້ກໍຄືເຮົາຕາມ moving average ແລ້ວກະຕາມ MACD ລົງມາ. ອາຈານຊິເລີ່ມແລ້ວບໍ່ອາຈານ? ຮະ? ອາຈານຊິໄປແລ້ວບໍ່? ແມ່ນໆ ເພາະວ່າ ອາຈານ ໄດ້ກຳໄລ 47 ຫຼຽນ. ໂອເຄເນາະ ທຸກຄົນລອງສະຫຼຸບມາເບິ່ງເນາະ. ຍັງ ຂ້ອຍຍັງມີກິດຈະກຳໜຶ່ງໃຫ້ທຸກຄົນຫຼິ້ນ. ນີ້ ຂ້ອຍຊິມາແຈກໃຫ້ທຸກຄົນເດີ້. ມາບໍ່ ລາງວັນຂ້ອຍມາບໍ່? ກ່ອງຂອງຂວັນ. ໂອ້ ຍັງບໍ່ມາທຸກຄົນເດີ້. ລາງວັນຊະນະຫ້າອໍເດີຕິດນີ້ຍັງບໍ່ມາ. ເພາະເຮົາວິນມາເຈັດໄມ້ເດີ້ ທີ່ເຮົາໃນຊ່ວງແລກແມ່ນບໍ່ ຫ້າ ຫົກ ເຈັດ ແປດ ເກົ້າ ເຮົາຂ້າມແຕ່ໄມ້ 19 ໂມງ 10 ນາທີແມ່ນບໍ່ ເຮົາຂ້າມແຕ່ໄມ້ດຽວ. ສະແດງວ່າຫ້າໄມ້ນີ້ເຮົາໄດ້ຢູ່ ແຕ່ວ່າມັນອາດຈະດີເລໜ້ອຍໜຶ່ງເນາະ ອາດຈະດີເລໜ້ອຍໜຶ່ງ ກະຖືວ່າ ໂອ້ ກຳໄລມາງາມໄດ໋ມື້ນີ້ ເປັນການເລີ່ມຕົ້ນເດືອນທີ່ດີເລີຍລະເຮົາເນາະ. ດຽວລໍເບິ່ງຈັກໜ້ອຍເດີ້ ສຳລັບໃຜທີ່ຢາກຫຼິ້ນກິດຈະກຳເນາະ ດຽວລໍເບິ່ງແດ່ວ່າມັນຈະມາບໍ່ນະ. ຖ້າວ່າມາ ດຽວຈະຈັດກິດຈະກຳແຈກໃຫ້ກັບທຸກຄົນ. ມື້ນີ້ຂ້ອຍກໍແຈກໄປແລ້ວເນາະ ແຈກໃຫ້ກັບທີມງານຂອງຂ້ອຍໄປ. ສຳລັບຄົນທີ່ຢູ່ໃນກຸ່ມກໍອາດຈະເຫັນເນາະ ຂ້ອຍແຈກໄປກໍບໍ່ຫຼາຍ ເບິດໄປປະມານເກືອບ 40 ຫຼືເກືອບ 50 ດອນນີ້ລະ ທີ່ຂ້ອຍແຈກໄປ ແຈກໃຫ້ກັບທີມງານໄປມື້ນີ້. ມາ ໂອ້ ກໍມີຄົນໄດ້ກຳໄລຫຼາຍຢູ່ນະ. ອາຈານ ອາຈານ. ໂດຍ. ນ້ອງຢາກເຂົ້າກຸ່ມອາຈານ ຕ້ອງເຮັດແນວໃດອາຈານ? ໂອເຄເນາະ ກໍທັກຫາສ່ວນໂຕໄດ້ເນາະ ດຽວຈະແນະນຳເງື່ອນໄຂອີ່ຫຍັງຕ່າງໆ. ມາ ໄປທາງໃດ ມັນຍັງບໍ່ຮູ້ເທື່ອ. ແອນນີ້ນີ້ມີກຳໄລຢູ່ບໍ່ ຫຼືວ່າເຂົ້າມາເບິ່ງຊື່ ໆ? ໄດ້ 11 ກຳໄລ ກຳໄລປະມານ 7 ຫຼຽນ. ໂອ້ ໄດ້ 11 ນີ້ໄດ້ 10 ເນາະ ກໍຫຼາຍໆຄົນກໍ ໂອ້ ຮອບນີ້ບໍ່ຜິດຫວັງເນາະ ແບບບໍ່ພາດເລີຍ ວິນມາເຈັດໄມ້. ດຽວຣີເຟຣຊໜ້າຈໍອີກເທື່ອໜຶ່ງວ່າກ້ອງຂວັນຈະມາບໍ່? ຢ່າໃຫ້ຖ້າດົນຕິລະ. ນີ້ມາແລ້ວເນາະ ມາແລ້ວ ມາແລ້ວ ມາແລ້ວເນາະ. ນີ້ ຢູ່ນີ້ຍັງ 20 ຄົນເນາະ ຢູ່ນີ້ຍັງ 20 ຄົນ 21 ກັບຂ້ອຍ. ມາຟັງເນາະ ສຳລັບກະຕິກາເດີ້ ທີ່ຂ້ອຍຈະແຈກເນາະ ມີແຕ່ວ່າໃຫ້ທຸກຄົນນັ້ນທາຍຄຳຕອບຂອງຕົວນີ້ມາເລີຍ. ລາງວັນຊະນະຫ້າອໍເດີຕິດນີ້ວ່າ ຂ້ອຍຈະໄດ້ເທົ່າໃດ ຕອບເທົ່າໃດເນາະ ມັນອອກມາເທົ່າໃດ ຕອບຖືກນີ້ເອົາໄປເບິດເລີຍ. ຍົກຕົວຢ່າງວ່າໄດ້ 10 ກໍເອົາໄປ 10 ໄດ້ 20 ກໍເອົາໄປ 20 ເນາະ. ມີແຕ່ວ່າທຸກຄົນນັ້ນຕອບມາເນາະ ຄົນລະໜຶ່ງຄຳຕອບເດີ້ ເມັ້ນມາຄົນລະໜຶ່ງຄອມເມັນເນາະ. ຖ້າວ່າໃຜທີ່ຕອບເກີນ ບໍ່ໄດ້ເນາະ. ມາ ປາຍມັນກໍໃຫ້ຖືກວ່າຈ້ະ. ແມ່ນໆ ເອົາຖືກເປະໆເລີຍ ຫຼັງຈຸດສອງໂຕກໍຕ້ອງຖືກສອງໂຕ. ຖ້າວ່າໃກ້ຄຽງນີ້ບາງຄົນ ມັນມີບາງຄົນໃກ້ຄຽງຄືກັນນີ້ ອາດຈະໃຫ້ຜູ້ນັ້ນຍັງຜູ້ນີ້ ສະນັ້ນເອົາແບບເປະໆເລີຍ. ມາ 10 ຫຼຽນ 500 ຕ້ອງເອົາຖືກແບບເປະໆເນາະ ບໍ່ໄດ້ເອົາແບບໃກ້ຄຽງ ຫຼືວ່າປະມານເນາະ ເອົາແບບເປະໆເລີຍ. ຍົກຕົວຢ່າງວ່າ 10.58 ກໍຕ້ອງ 10.58 ຖືກແບບເປະໆເລີຍ. ເລີ່ມເຮົາເນາະ ຢູ່ນີ້ກະ 19 ຄົນ. ມາ ໃຜພິມເທົ່າໃດ ຖືກເທົ່າໃດ ເອົາໄປເທົ່ານັ້ນເນາະ. ຖືກເທົ່າໃດກໍແຈກໃຫ້ເລີຍ ສຳລັບກ່ອງຕົວນີ້ເນາະ ລາງວັນຊະນະຫ້າອໍເດີຕິດ. 14.2 13.2 ຄົນລະໜຶ່ງຄອມເມັນເດີ້ ໃຜທີ່ຕອບສອງນີ້ບໍ່ໄດ້ໃດ ຖືກໂມຄະເລີຍ. ມາ ອ້າຍຕ່າຍເຂົ້າມາຊ້າເນາະ ອ້າຍຕ່າຍເຂົ້າມາຊ້າໜ້ອຍໜຶ່ງ. ພໍດີວ່າຫາກະເທຣດໄປ ກີ້ນີ້ກະວິນໄປເຈັດໄມ້ລະ ກຳລັງຈະປິດມີດຕິງ. ໄດ້ໆ ມາຫຼິ້ນກິດຈະກຳນຳກັນ ມີແຕ່ວ່າທາຍກ່ອງຂອງຂວັນນີ້ເລີຍ. ຖ້າວ່າລາງວັນຊະນະຫ້າອໍເດີຕິດນີ້ຖືກເທົ່າໃດ ທາຍຖືກກະຮັບໄປເລີຍ ບໍ່ວ່າຈຳນວນຫຼຽນທີ່ອອກມາຈະເປັນເທົ່າໃດ ຖືກນີ້ເອົາໄປເບິດເລີຍ. ໂອ້ ຫຼາຍຄົນນີ້ຕອບ 14.2 ໄດ໋ນີ້. ຖ້າຖືກແບ່ງກັນເດີ້ ຖ້າຖືກນີ້ແບ່ງກັນເດີ້. ມາ ທຸກຄົນຕອບກັນມາເບິດແລ້ວບໍ່? ໃຫ້ເວລາອີກ 10 ວິເນາະ ໃຜທີ່ຍັງບໍ່ທັນໄດ້ຕອບ. ອາຈານ ມາ ໂອເຄ ດຽວເຮົາຈະມາເປີດນຳກັນເນາະ. ຫວັງວ່າທຸກຄົນອາດຈະຕອບເບິດລະ ໜ້າຈະພິມມາເບິດແລ້ວລະ. ມາ ດຽວເຮົາມາລຸ້ນນຳກັນວ່າລາງວັນຂອງເຮົາຈະໄດ້ຫຼາຍໜ້ອຍສ່ຳໃດ ລາງວັນຊະນະຫ້າອໍເດີຕິດ. ຂ້ອຍຫາກະເປີດໄປກ່ອງໂບນັດນັກເທຣດກີ້ນີ້ເນາະ. ມາຕໍ່ກັນທີ່ລາງວັນຊະນະຫ້າອໍເດີຕິດ. ສາມ ສອງ ໜຶ່ງ ອຶບ ເປີດ 5.25 ພຸ້ນເນາະ 95 5.95 ເກືອບແລ້ວອາຈານ. ໂອ້ 5.4 ໃຫ້ໄປເລີຍນະອາຈານ 5.9 ຫັ້ນ ໃຫ້ເລີຍນະ. ກໍຄືຕາມກະຕິກາເຮົາເນາະ ຖ້າວ່າໃຫ້ຜູ້ນັ້ນຍັງຜູ້ນີ້ແບບໃກ້ຄຽງກັນ. ເອີນະ ແຈກເບິດຊ່ອງເລີຍນະ. ແຈກເບິດຊ່ອງ. ເອົາ ເພາະວ່າອາຈານບໍ່ເຂົ້າເທຣດລະຫວາ? ອາຈານ ຕາຍມັນບໍ່ນັບນະອາຈານ. ໂອ້ ຕາມກະຕິກາຫັ້ນ ອາຈານຕ້ອງມີວິໄນແລ້ວ. ເຂົ້າເທຣດແລ້ວ ມື້ນີ້ເທຣດແລ້ວ ຂ້ອຍເທຣດແລ້ວ ຂ້ອຍເທຣດໄປກີ້ນີ້ໄປເຈັດໄມ້ນີ້ ກະວິນໄປເຈັດໄມ້ກະພັກລະ. ບໍ່ ເພາະຂ້ອຍໄດ້ຕາມເປົ້າແລ້ວ ເປົ້າໝາຍຂ້ອຍຄືກຳໄລ 70 ດອນ 74 ດອນ. ໄດ້ບໍ່? ແຈກຄົນລະ 2 ຫຼຽນເລີຍອາຈານ. ໂອ້ ແຈກຄົນລະ 2 ຫຼຽນແມ່ນບໍ່? ໃນນີ້ແຈກຄົນລະ 2 ຫຼຽນນີ້ເບິດໄປ 40 ປາຍ. ໂອເຄ ດຽວຫຼິ້ນກິດຈະກຳໃໝ່ເຮົາເນາະ ດຽວຮອບໜ້າມາຫຼິ້ນກິດຈະກຳໃໝ່. ໃຜທີ່ຕອບບໍ່ຖືກກໍບໍ່ຕ້ອງເສຍໃຈ ຈະມີໃຫ້ປະຈຳຢູ່ດອກ. ໂອເຄເຮົາເນາະ ສຳລັບຮອບນີ້ບາຍບາຍເຮົາເດີ ດຽວພົບກັນໃໝ່ເຮົາເນາະ ໃນຮອບຕໍ່ໄປ ຫຼືວ່າໃນໂອກາດໜ້າ. ສຳລັບຮອບນີ້ບາຍບາຍເດີ.